ຕິດຕາມເບິ່ງເປັນພິທີຕັ້ງເສົາເອກໂຄງການບ້ານຈັດສັນບ້ານໂພນສະຫວັດເໜືອ. ປັດຈຸບັນແມ່ນເປີດໃຫ້ທ່ານຈອງແລ້ວຈຳນວນຫ້າຫຼັງທຳອິດ ແລະ ແຖມຟຣີເປັນລົດໄຟຟ້າອີກໜຶ່ງຄັນ. ມາຕິດຕາມເບິ່ງເນື້ອໃນລາຍລະອຽດຄັ້ງນີ້ພ້ອມໆກັນ. ສຳລັບພິທີຕັ້ງເສົາເອກໂຄງການບ້ານຈັດສັນໂພນສະຫວັດເໜືອ ໄດ້ຈັດຂຶ້ນໃນວັນທີ 22 ພຶດສະພາ 2025 ຢູ່ທີ່ບ້ານໂພນສະຫວັດເໜືອ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ແລະ ເປັນປະທານໂດຍທ່ານ ຄອນໄຊ ຈັນທະວອນ ປະທານບໍລິສັດເມືອງເໜືອອະສັງຫາລິມະຊັບ ແລະ ການລົງທຶນຈຳກັດ. ພ້ອມນັ້ນກໍຍັງມີບັນດາທ່ານຜູ້ຖືຫຸ້ນ, ພະນັກງານບໍລິສັດ, ແຂກທີ່ຖືກເຊີນ ພ້ອມດ້ວຍອ້າຍເອື້ອຍນ້ອງສະມາຊິກພາຍໃນຄອບຄົວເຂົ້າຮ່ວມດ້ວຍກັນ. ສຳລັບໂຄງການກໍ່ສ້າງບ້ານຈັດສັນໂພນສະຫວັດເໜືອ, ບໍລິສັດເມືອງເໜືອອະສັງຫາລິມະຊັບ ແລະ ການລົງທຶນຈຳກັດ ແມ່ນຕັ້ງຢູ່ທີ່ຮ່ອມ 2 ໜ່ວຍ 12 ບ້ານໂພນສະຫວັດເໜືອ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ເຊິ່ງເປັນໂຄງການທີ່ມີຄວາມສະດວກສະບາຍຫຼາກຫຼາຍຢ່າງ, ຕິດກັບທາງປູຢາງເຂົ້າອອກ, ມີທັງລະບົບຄວາມປອດໄພ. ທີ່ສຳຄັນ, ທາງບ້ານຈັດສັນແຕ່ລະຫຼັງແມ່ນນຳໃຊ້ວັດສະດຸການກໍ່ສ້າງທີ່ມີຄຸນນະພາບ ແລະ ໄດ້ມາດຕະຖານທຸກຫຼັງ, ໂດຍທີ່ບໍ່ຕ້ອງຄິດອອກແບບບ້ານເອງ ຫຼື ຊອກຫາທີ່ດິນປຸກສ້າງເອງ. ຖ້າທ່ານຈອງເຮືອນໜຶ່ງຫຼັງມື້ນີ້ ແມ່ນແຖມຟຣີເລີຍ ລົດ EV2 ລົດໄຟຟ້າ 100% ໜຶ່ງຄັນ, ຮັບສິດພຽງແຕ່ຫ້າຫຼັງທຳອິດເທົ່ານັ້ນ. ສຳລັບທ່ານໃດທີ່ຕ້ອງການຜ່ອນເລີ່ມຕົ້ນພຽງແຕ່ 10%, ດອກເບ້ຍແມ່ນ ຂໍອະໄພເນາະ, ດອກເບ້ຍແມ່ນ 7.5% ແລະ ສາມາດຜ່ອນຍາວໄດ້ເຖິງ 30 ປີດ້ວຍກັນ. ແລະ ກໍຈຸດປະສົງຂອງງານດັ່ງກ່າວນີ້ກໍເພື່ອເປັນການຕອບສະໜອງໃຫ້ການດຳລົງຊີວິດແບບທັນສະໄໝ, ມີຄວາມສະດວກສະບາຍ, ໂດຍທີ່ຜູ້ຢູ່ອາໄສບໍ່ຕ້ອງຊອກຫາທີ່ດິນປຸກສ້າງ ຫຼື ປຸກສ້າງເຮືອນເອງ, ເພາະບໍລິສັດຈະເປັນຜູ້ລົງທຶນໃຫ້ທຸກຢ່າງ, ນັບຕັ້ງແຕ່ການອອກແບບອາຄານ, ເຊິ່ງວ່າບ້ານຈັດສັນນີ້ ແມ່ນຈະມີແບບເຮືອນຢູ່ສອງແບບ ກໍຄືແບບໂມເດີນ ແລະ ກໍແບບລັກເຊີຣີ ແລະ ກໍໃນໄລຍະການກໍ່ສ້າງ ທ່ານສາມາດຕິດຕາມເບິ່ງຄວາມຄືບໜ້າຮ່ວມກັບເຈົ້າຂອງໂຄງການໄດ້ເລີຍ ແລະ ກໍຍັງສາມາດຕິດຕາມຜ່ານທາງລະບົບຮັກສາຄວາມປອດໄພທາງໂທລະສັບມືຖືໄດ້ຢ່າງວ່ອງໄວສະດວກສະບາຍ. ແລະ ນອກຈາກນັ້ນແລ້ວ, ສະເພາະພາຍໃນເຈົ້າຂອງເຮືອນແລ້ວເນາະ, ສະເພາະພາຍໃນເຈົ້າຂອງເຮືອນ ແມ່ນສາມາດອອກແບບຕົບແຕ່ງເພີ່ມຕື່ມໄດ້ຕາມຄວາມເໝາະສົມນັ້ນເອງ. ໝາຍຄວາມວ່າ ຖ້າຫາກວ່າທ່ານໃດທີ່ວ່າໄດ້ຊື້ເຮືອນໄປແລ້ວ ແລ້ວກໍຢາກຈະມີການອອກແບບທາງດ້ານໃນເພີ່ມຕື່ມແບບນີ້, ທຸກທ່ານກໍສາມາດຮ່ວມໃນການຕົບແຕ່ງພາຍໃນເຮືອນເພີ່ມຕື່ມກັນໄດ້. ເອົາເປັນວ່າສຳລັບທ່ານໃດທີ່ວ່າສົນໃຈຢາກຈະເປັນເຈົ້າຂອງ, ທຸກທ່ານສາມາດຕິດຕໍ່ສອບຖາມລາຍລະອຽດເພີ່ມຕື່ມກັນໄດ້ກັບໝາຍເລກໂທລະສັບ 020 5939 3935 ແລະ ເບີໂທສາຍດ່ວນກໍຄື 020 5867 1515 ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງໂຄງການດີໆເນາະ, ຊື້ບ້ານແລະ ຍັງແຖມລົດໄຟຟ້າອີກໜຶ່ງຄັນ. ສຳລັບທ່ານໃດທີ່ວ່າສົນໃຈກັບໂຄງການດັ່ງກ່າວ, ທຸກທ່ານກໍສາມາດຕິດຕໍ່ພົວພັນໄດ້ເລີຍ ກັບໝາຍເລກໂທລະສັບທີ່ຂ້າພະເຈົ້າໄດ້ເອີ່ຍໄປໃນເມື່ອກີ້ນີ້ ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງຂໍ້ມູນຂ່າວດີໆທີ່ພວກເຮົາໄດ້ນຳມາລາຍງານ.